ສະບາຍດີລູກຄ້າ. ສຳລັບມື້ນີ້ເນາະ ໂອເລຊ່າງມະຫາຊົນເນາະ ກະໄດ້ມາທຳການວັດຄ່າຂອງແບັດເຕີຣີເນາະ ທີ່ເຮົາຂີ່ມາ ຮູ້ສຶກວ່າ ເຮີ້ຍ ແບັດເຕີຣີມັນແບບ ມັນບໍ່ກຸ້ມດົນນະເນາະ ແບັດມັນບໍ່ຢາກແຮງນະ. ແລ້ວກະເຮົາຊິມາວັດເບິ່ງວ່າມັນເສື່ອມຂະໜາດໃດເນາະ ແບັດເຕີຣີໃນເຊັດນີ້ເນາະ ທີ່ເຮົາມາກັບເຄື່ອງເລີຍເນາະ ມາກັບລົດເລີຍ ກະໃຊ້ງານມາປະມານ 1 ປີ 1 ປີປາຍ ເດືອນໜຶ່ງນີ້ແຫຼະເນາະ 13 ເດືອນນີ້ແຫຼະ ປະມານນີ້. ແລ້ວທີນີ້ຫັ້ນເນາະ ເຮົາຈະມາວັດຄ່າວ່າແບັດເຕີຣີຂອງເຮົາຫັ້ນ ປະສິດທິພາບຍັງຈັກເປີເຊັນເນາະ ຍັງຈັກເປີເຊັນ ໂດຍການວັດ CCA ຂອງມັນເນາະ ໂດຍເຄື່ອງວັດໄມໂຄ 200 Pro ເນາະ. ພໍວັດແລ້ວເນາະ ດຽວເຮົາຈະເຂົ້າໄປເຂົ້າເຄື່ອງຟື້ນຟູເນາະ ວ່າ ອັນນ່າ CCA ມັນຈະເພີ່ມຂຶ້ນມາບໍ່ເນາະ. ແລ້ວກະແມ່ນໃຜເນາະທີ່ໃຊ້ລົດໄຟຟ້າເນາະ ຫຼືໂຄງການໂຊລາເຊວແບບນີ້ເນາະ ທີ່ມີແບັດເຕີຣີໃຫຍ່ຫຼາຍໆໜ່ວຍຊີ້ເນາະ ຖ້າວ່າແບັດເຕີຣີມັນໃຊ້ມາໄດ້ 6 ເດືອນເນາະ ປີໜຶ່ງ ກໍຕ້ອງໄດ້ເຂົ້າໄປ ອັນນ່າ ດູແລຮັກສາມັນລະເນາະ. ໜຶ່ງຄືເຂົ້າໄປກວດເຊັກເນາະ ສຸຂະພາບແບັດເຕີຣີເນາະ, ສອງຄືເຊັກເບິ່ງລະດັບນ້ຳກົດນ້ຳກັ່ນມັນເນາະ, ສາມກະເຊັກເບິ່ງວ່າແບັດເຕີຣີມັນມີ ອັນນ່າ ຄວາມຕ້ານທານເພີ່ມສູງບໍ່ເນາະ. ຖ້າວ່າມີຄວາມຕ້ານທານເພີ່ມສູງເນາະ ຄ່າ resistance ມັນ ເຮົາກໍຕ້ອງໄດ້ເຂົ້າໄປສະຫຼາຍຊັນເຟດອອກ ຫຼືວ່າຊັນເຟດເກາະໜາເນາະ ແລ້ວເຮັດໃຫ້ແບັດເຕີຣີເຮົາເກັບໄຟໄດ້ໜ້ອຍເນາະ ໃຊ້ໄຟໄດ້ໜ້ອຍເນາະ. ແລະກະບໍ່ຄວນມອງຂ້າມເນາະ ໃນການດູແລຮັກສາແບັດເຕີຣີ ເພາະວ່າອາຍຸການໃຊ້ງານຂອງແບັດເຕີຣີຫັ້ນ 3 ຫາ 5 ປີນີ້ໃຊ້ງານໄດ້ສະບາຍເນາະ ຫຼືວ່າເຮົາດູແລດີໆນີ້ຫັ້ນ ໄປຮອດ 10 ປີເລີຍເນາະ ເພາະວ່າແຜ່ນກົ່ວນີ້ມັນບໍ່ເປື່ອຍ. ແລ້ວທີນີ້ຫັ້ນ ເວລາເຮົາດູແລຮັກສາມັນເລື້ອຍໆເນາະ ມັນກະປະຢັດລາຍຈ່າຍແມ່ນບໍ່ເນາະ. ແບັດເຕີຣີດຽວນີ້ໂຄດແພງເລີຍເນາະ. ສຳລັບລົດຖີບແບັດແບບນີ້ຫັ້ນເນາະ ເຊັດໜຶ່ງກະ 2 ລ້ານປາຍ ເກືອບ 3 ລ້ານເນາະ. ຖ້າວ່າປ່ຽນນີ້ກະ ໂອ້ຍ ໜັກກະເປົາເຕີບເນາະ. ຖ້າວ່າມາຟື້ນຟູກະ ເອີຍ ເຊັດໜຶ່ງກະເທົ່າໃດເນາະ ຫຼັກແສນໜຶ່ງເນາະ ຫຼັກແສນໜຶ່ງ ແຕ່ວ່າປະສິດທິພາບກະ 70 ຫາ 95 ເປີເຊັນເລີຍທີດຽວເນາະ. ສະນັ້ນຫັ້ນ ຖ້າວ່າແມ່ນໃຜເນາະ ຢາກໃຫ້ພວກເຮົາເຂົ້າໄປດູແລຮັກສາແບັດເຕີຣີໃຫ້ເນາະ ກະສາມາດທີ່ຈະຕິດຕໍ່ມາໃນເບີທີ່ຂຶ້ນທາງເທິງນີ້ເນາະ. ເຮົາຈະເຂົ້າໄປດູແລກວດເຊັກໃຫ້ວ່າແບັດເຕີຣີມີປະສິດທິພາບສ່ຳໃດເນາະ ສຸຂະພາບແບັດເຕີຣີຍັງດີບໍ່ເນາະ ໄປກວດເຊັກໃຫ້. ແລ້ວກະຖ້າວ່າແບັດເຕີຣີມີບັນຫາເນາະ ພວກເຮົາກະຈະຊ່ວຍຟື້ນຟູໃຫ້ເນາະ ຟື້ນຟູໃຫ້.